ມື້ນີ້ເຮົາມາເບິ່ງປ້ຳທີ່ເຮົາມາຕິດຕັ້ງຢູ່ເມືອງສັງທອງເນາະ. ຕອນນີ້ຫາກໍເພິ່ງຕິດຕັ້ງແລ້ວ ແຕ່ວ່າຍັງບໍ່ໄດ້ມ້ຽນສາຍໄຟຫຍັງຄັກແນ່. ເປັນປ້ຳຂະໜາດ 2 ແຮງມ້າ ອິນເວີເຕີ 2 ແຮງມ້າ. ຕອນນີ້ເວລາ 4 ໂມງເນາະ ພໍດີແດດອ່ອນຫຼາຍລະ. ແດດກໍຖືວ່າບໍ່ອ່ອນ ແຕ່ວ່າມັນກໍຕາເວັນໃກ້ຕົກແລ້ວເນາະ. ແຕ່ວ່າ 4 ໂມງຍັງໄດ້ 36 ເຮີດ ກໍຖືວ່າປ້ຳຍັງແລ່ນໄດ້. ປົກກະຕິຖ້າວ່າຕອນເວັນເນາະ ຕອນສວຍ ມັນຈະຢູ່ທີ່ປະມານ 50 ເຮີດ ຕາມສະແຕນດາດຂອງປ້ຳເນາະ ຂອງອິນເວີເຕີຄື 50 ເຮີດ ເຮົາຕັ້ງແມ່ນ ຮອບປ້ຳໂຕນີ້ມັນຈະຢູ່ທີ່ 3000 ຮອບເນາະ. ແຕ່ຕອນນີ້ແດດ ຍ້ອນວ່າແດດມັນ 4 ໂມງແລ້ວເນາະ ໄດ້ຢູ່ 2200 ຮອບຕໍ່ນາທີ. ໂອເຄ ກໍຖືວ່າຍັງ ສຳລັບສູດແປດແຜງນີ້ວ່າ 4-5 ໂມງຍັງສາມາດໃຊ້ນ້ຳໄດ້ສະບາຍເນາະ. ບັດນີ້ເຮົາມາເບິ່ງ ໄປເບິ່ງປະລິມານນ້ຳ. ຕອນນີ້ເບິ່ງແຜງເນາະ ເຮົາຊິເບິ່ງແຜງ ມັນຈະປິ່ນໜ້າໄປທາງທິດໃຕ້ເນາະ. ແຕ່ວ່າຕາເວັນນີ້ແມ່ນໜີໄປທາງທິດຕາເວັນຕົກແລ້ວເນາະ. ປົກກະຕິມັນຈະຢູ່ທິດນີ້ ແຕ່ວ່າຍັງວ່າມັນແລງລະ. ຕອນນີ້ເຮົາມານຳໄປເບິ່ງເນາະ ສາຍໄຟທີ່ເຮົາຕໍ່ເປັນຄວາມຍາວຈະແມ່ນປະມານ 100 ແມັດເນາະ ປະມານ 100 ແມັດ ພໍດີມ້ວນໜຶ່ງ 100 ແມັດ. ເຮົາຍ່າງໄປເບິ່ງຢູ່ບ່ອນປ້ຳ. ສາຍໄຟກໍຄືເຮົາແລ່ນໃໝ່ເນາະ ກຳລັງຈະເອົາຂຶ້ນຫຼັກ. ມາເບິ່ງປະລິມານນ້ຳຕອນ 4 ໂມງເນາະ ຕອນນີ້ 4 ໂມງປາຍລະ. ເຮີດຂອງປ້ຳຢູ່ທີ່ 36 ເນາະ ຖືວ່າຢູ່ກາງໆ. ຖ້າວ່າເຮົາໃຊ້ແຜງໜ້ອຍນະ ຫົກແຜງ ກໍຄືປ້ຳອາດຈະຄ່ອຍຫຼືຢຸດລະ ແຕ່ໂຕນີ້ແປດແຜງ ຄືສະເປັກເຮົາເຜື່ອໄປລະ. ສະນັ້ນ ປ້ຳຍັງສາມາດແລ່ນໄດ້ສະບາຍເນາະ. ໂຕນີ້ຄືປະລິມານນ້ຳ. ອອກສາຍນີ້ເນາະ ມັນຍັງເຕັມທໍ່ຄືເກົ່າ ແຕ່ຖ້າຕອນສວຍມັນຊິແຮງກວ່ານີ້ນະ. ດຽວໃຫ້ເບິ່ງ ສາຍທີ່ເຮົາຕໍ່ລົງໄປຄືຄວາມຍາວ 15 ແມັດ ມັນໄປຫາຫ້ວຍນະ. ຄວາມສູງຈະຢູ່ປະມານ 8 ແມັດ ຈະລະດັບໜ້າດິນເນາະ ເທົ່າທີ່ໄດ້ແທກກັບເຈົ້າຂອງສວນເພິ່ນ. ອັນນີ້ກໍຄືເຮືອນຂອງປ້ຳເນາະ ກຳລັງເຮັດ ຮູບຮ່າງຄ້າຍໆກັບຫໍເນາະ ແຕ່ວ່າບໍ່ແມ່ນ ອັນນີ້ມັນປ້ຳເຮົາກໍເຮັດມາດຕະຖານເນາະ ກໍຄືເທພື້ນ ຄອນກຣີດຝັງ. ໂອເຄເນາະ ດຽວມື້ໜ້າຖ້າມີເວລາຈະມາຖ່າຍຕອນສວຍເນາະ ທີ່ວ່າແດດມັນສື່ກັບແຜ່ນເນາະ. ແຕ່ດຽວນີ້ກໍບໍ່ມີບັນຫາສຳລັບສູດແປດແຜ່ນເນາະ ກໍຄື 4 ໂມງ 4 ໂມງປາຍແລ້ວ ນ້ຳຍັງໃຫ້ປະລິມານຫຼາຍຄືເກົ່າເນາະ. ສຳລັບສວນເພິ່ນ ໄດ້ຍິນວ່າບໍ່ແມ່ນ 9 ເຮັກຕານະ ຄືປະມານ 10 ປາຍເຮັກຕານະ. ດຽວເພິ່ນຊື້ໃໝ່ ສະເພາະຊື້ໃໝ່ແມ່ນ 9 ເຮັກຕາ ເພິ່ນເຮັດກະສິກຳ ເພິ່ນປູກສາລີ ປູກຜັກທຸກຢ່າງເລີຍ. ເປັນສວນຂອງຄົນຕ່າງປະເທດເນາະ ໂຕນີ້. ໂອເຄ ດຽວຖ້າສຳເລັດສົມບູນແລ້ວ ເຮົາຊິຖ່າຍທຳອີກເທື່ອໜຶ່ງເນາະ. ຕອນນີ້ກໍກັບໄປແລ່ນສາຍ ເກັບສາຍໄຟໃຫ້ມັນຮຽບຮ້ອຍເນາະ ເພາະວ່າດຽວນີ້ກໍຄ່ຳລະ. ໂອເຄ ດຽວມື້ໜ້າຊິອັບເດດອີກເທື່ອໜຶ່ງ. ເຈົ້າ ຂໍຈົບນີ້ກ່ອນ.